ເອົາ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງລອນທຣິບ. ສຳລັບຄລິບນີ້ບ່າວລອນຢູ່ທີ່ເສັ້ນທາງເລກທີ 12 ພີ່ນ້ອງ ນີ້ ອາກາດຮ້ອນຫຼາຍພີ່ນ້ອງເອີຍ ເຂົ້າສູ່ລະດູແລ້ງເດືອນແບບເຕັມລະບົບເນາະ ເດືອນ 4. ຄລິບນີ້ບ່າວລອນຈະພາພໍ່ແມ່ພີ່ນ້ອງໄປເລາະໄປເບິ່ງບ້ານກວນຄວາຍເນາະ ນີ້ທາງເຂົ້ານີ້ ເປັນ ບ້ານນີ້ແມ່ນຂຶ້ນກັບເມືອງມະຫາໄຊເນາະ ນີ້ ດຽວພາພໍ່ແມ່ພີ່ນ້ອງໄປເບິ່ງນຳກັນ. ເອົາ ໄປເບິ່ງບັນຍາກາດທາງໃນບ້ານນຳກັນພີ່ນ້ອງນີ້ ທາງເຂົ້າກະເປັນທາງດິນແດງເນາະນີ້ ຍາມຝົນນ້ຳໜ້າຈະຖ້ວມເນາະແຖວນີ້. ແນ່ ທາງເຂົ້ານີ້ພີ່ນ້ອງ ເປັນທາງດິນແດງທຳມະດາເນາະ ທົ່ງນາອ້ອມຮອບເລີຍ. ຖ້າມາຊ່ວງຍາມຝົນນີ້ ໜ້າຈະເຫັນທົ່ງນາຂຽວງາມຂະໜາດເລີຍແຫຼະນີ້. ອັນນີ້ເປັນທາງເຂົ້າບ້ານ ເຂົ້າມາກໍປະມານ 1 ກິໂລເນາະ ຮອດບ້ານ. ເປັນບ້ານບໍ່ໃຫຍ່ປານໃດພີ່ນ້ອງເອີຍ. ນີ້ ພູຜາອ້ອມຮອບເລີຍເນາະ ທາງ ພູທາງໜ້າພຸ້ນ ມີແຕ່ຜາສູງໆເລີຍ. ດຽວມາເບິ່ງນຳກັນ ບ່າວລອນກໍຍັງບໍ່ເຄີຍເຂົ້າມາພີ່ນ້ອງເອີຍ ບ້ານນີ້ກະຄັ້ງທຳອິດເລີຍທີ່ໄດ້ເຂົ້າມານີ້ເນາະ. ເບິ່ງບັນຍາກາດເຮືອນຊານບ້ານຊ່ອງນຳກັນພີ່ນ້ອງ. ສ່ວນຫຼາຍຈະເປັນເຮືອນໄມ້ເນາະ ເຂົາເຈົ້າເຮັດນີ້ ເສົາໄມ້ເລີຍນີ້ ເສົາບັກໃຫຍ່ເລີຍພີ່ນ້ອງເອີຍ ເສົາເຮືອນເຂົາເຈົ້າ ໂອ້ ຄັກຂະໜາດ. ນີ້ເປັນເຮືອນໄມ້ເນາະ ເພາະວ່າແຖວນີ້ສ່ວນຫຼາຍເຂົາເຈົ້າກະຊິມີດິນນາດິນສວນ ແລ້ວກະໄມ້ເນາະ ກະຕັດເອົາໄມ້ຕາມດິນນານັ້ນມາເຮັດເຮືອນ ເພາະວ່າມັນກະຈະຫຼຸດຄ່າໃຊ້ຈ່າຍໄປ. ນີ້ ໂອ້ ພີ່ນ້ອງ ວິວຕົງນີ້ງາມຂະໜາດນີ້. ຍາມຝົນ ຍາມເຂົ້າໜ້າຂຽວນີ້ ໂອ້ ສຸດຍອດເລີຍ ມາທາງນີ້ ແນມໄປເຫັນຜາເຕັມເລີຍທາງນີ້ ໂອ້ ຄັກໆ. ທົ່ງນາເນາະ ທົ່ງນາກວ້າງຂະໜາດ ເສົາໄຟກໍຍັງເປັນເສົາໄມ້ຢູ່ເນາະພີ່ນ້ອງ ຍັງບໍ່ທັນໄດ້ເສົາໄຟດິນເນາະ. ນີ້ ອັນນີ້ຈະເປັນເຮືອນແຄມຜາເລີຍພີ່ນ້ອງນີ້. ໂອ້ ຜາຂຶ້ນໄປເທິງນີ້ ຄືຊິແມ່ນເຂົາເຈົ້າປັບໜ້າທາງໃໝ່ພີ່ນ້ອງເອີຍ. ນີ້ຮອດບ້ານແລ້ວພີ່ນ້ອງ ຮອດໃນບ້ານແລ້ວ. ບັນຍາກາດໃນບ້ານເນາະນີ້ ບ້ານກວນຄວາຍນີ້ ໄປເລີຍເນາະ. ສ່ວນຫຼາຍກໍເປັນເຮືອນໄມ້ເນາະ ຖ້າມີເງິນແດ່ກະກໍ່ທັງພື້ນ. ໂອ້ ໄປໂຮງຮຽນໄວເນາະ. ຮອດ ມໍໃດນີ້ ໂຮງຮຽນນີ້? ມໍ 3 ບໍ່ມີບໍ່ ມໍ 7 ກະບໍ່ຮອດເນາະ. ໄປນີ້ໄກບໍ່ສຸດນີ້? ອໍ ໂດຍ ຂອບໃຈ ຂອບໃຈ. ອັນນີ້ເຂົາເຈົ້າໄປໂຮງຮຽນເນາະພີ່ນ້ອງນີ້. ນີ້ເປັນໂຮງຮຽນ ໂຮງຮຽນໃນກາງບ້ານເລີຍພີ່ນ້ອງເອີຍ. ໂອ້ ເບິ່ງເຂົາເຈົ້າດຸຂະໜາດພີ່ນ້ອງ ເບິ່ງຟືນນີ້ເຕັມເລີຍ ຫາຟືນມາໄວ້ດັງຊ່ວງຍາມຝົນເນາະ. ນີ້ ໂອ້ ນີ້ຮົ່ມໄມ້ ຮົ່ມມ່ວງໃຫຍ່ຮະ. ດຽວເລາະເບິ່ງທາງໃນບ້ານນີ້ເນາະ ບໍ່ໄດ້ກວ້າງປານໃດພີ່ນ້ອງເອີຍ. ບັນຍາກາດເຮືອນຊານ ໂອ້ ມີເຮືອນງາມຫຼັງໜຶ່ງພີ່ນ້ອງ ຊ່ອນຢູ່ນີ້ ຢູ່ທາງໜ້ານີ້ເນາະ. ເປັນເຮືອນຊົງລາວ ອ້ອມມານີ້ເນາະ. ໜ້າຈະໃກ້ຈະສຸດແລ້ວພີ່ນ້ອງເອີຍ. ນີ້ ໂອ້ ມານີ້ ມານີ້ ນີ້ ເລາະແຄມຜາເລີຍພີ່ນ້ອງເອີຍ ເຮືອນ. ນີ້ ໂອ້ ມີນ້ຳສ້າງໃນເຮືອນນັ້ນນີ້ ນ້ຳສ້າງລວມພີ່ນ້ອງ ແບບຫຼາຍເຮືອນເນາະ ຕໍ່ໃຊ້ນຳກັນ. ເຮືອນດິນກໍບໍ່ຫຼາຍປານໃດພີ່ນ້ອງ ດຽວເລາະໄປຈົນສຸດບ້ານເລີຍເນາະ. ນີ້ ສຸດບ້ານແລ້ວພີ່ນ້ອງເອີຍ. ໂອ້ ຟືນນີ້ ເບິ່ງຟືນ ສວນຜັກເຂົາເຈົ້ານີ້ພີ່ນ້ອງ ຜັກງາມຮະ. ນີ້ພີ່ນ້ອງ ສົ້ນບ້ານຈະເປັນໜ້າຜາແບບນີ້ເລີຍເນາະນີ້ ຜາອ້ອມເລີຍ ອ້ອມໄປພຸ້ນເນາະ. ເອົາ ເລາະກັບຄືນເນາະພີ່ນ້ອງ ມື້ນີ້ສຸດບ້ານແລ້ວ ໄປອ້ອມທາງນີ້ໄດ້ບໍ່? ດຽວໄປອ້ອມທາງນີ້ເນາະ. ບໍ່ຮູ້ວ່າຊິອອກໄປຊອດພຸ້ນຫຼືບໍ່ເນາະ ເລາະໄປກ່ອນ. ອ້ອມເລາະແຄມບ້ານເນາະນີ້. ໂອ້ ທາງນີ້ເປັນແຄມໜ້າຜາພີ່ນ້ອງ. ໂອ້ ໝ່ອງນີ້ດົກຂະໜາດນີ້. ໂອ້ ຊອດຄືກັນພີ່ນ້ອງເອີຍ. ສັງເກດວ່າແຕ່ລະເຮືອນນີ້ຟືນຫຼາຍຂະໜາດພີ່ນ້ອງນີ້ ເຂົາເຈົ້າຫາມາໄວ້ດັງຊ່ວງຍາມຝົນເນາະ. ນີ້ ຮົ່ມມ່ວງ ໂອ້ ຮົ່ມເຢັນຮະພີ່ນ້ອງ. ອັນນີ້ເປັນຮົ່ມເດີ່ນໂຮງຮຽນນັ້ນນີ້. ໜ້າຈະຮອດແຕ່ ມ.4 ເນາະ ເຂົາເຈົ້າວ່າ. ອັນນັ້ນໜ້າຈະເປັນເລົ້າເຂົ້າເຂົາເຈົ້າເນາະ ຫຼືວ່າແບບໃດ. ເຂດບ້ານບ່າວລອນ ຖ້າປຸກແບບນີ້ໜ້າຈະເປັນເລົ້າເຂົ້າເນາະ ສອງຫຼັງຮຽງກັນ ໂຕຫຼັງໄມ້ຫັ້ນເນາະ. ໂອ້ ຮົ່ມເຢັນທາງນັ້ນບ່ອນນີ້ ຕົ້ນມ່ວງໃຫຍ່ເນາະນີ້. ເອົາ ເລາະໄປອີກເນາະ ຈະໄດ້ເລາະກັບຄືນແລ້ວພີ່ນ້ອງ ບັດນີ້. ໂອ້ ດິນຊາຍຫຼາຍນະ. ເລາະດິນຊາຍກ່ອນ. ເຮືອນຊານກໍປະມານນີ້ເນາະພີ່ນ້ອງ. ຟືນເຕັມລົດໄຖເລີຍ. ເລາະໄປແບບນີ້ເນາະ ບ້ານນີ້ເນາະ. ນີ້ປ້າຍໂຮງຮຽນ. ອັນນີ້ຈະເປັນຫ້ອງນ້ຳນະນີ້. ບັນຍາກາດແຄມຜາພີ່ນ້ອງ. ອາກາດຮ້ອນຮະຊ່ວງນີ້ກະ ໜ້າຈະສຸດເທົ່ານີ້ພີ່ນ້ອງ ສຳລັບບ້ານສວນຄວາຍ. ສ່ວນຫຼາຍເຂົາເຈົ້າຈະເຮັດຮົ້ວ ອ້ອມເລີຍເນາະ ເຮືອນໃຜເຮືອນລາວ. ເອົາ ກັບຄືນໄປພີ່ນ້ອງ ແຄມຜາເນາະ ທາງນີ້ ເລາະມາທາງນີ້ກໍເປັນທົ່ງນາພີ່ນ້ອງ. ແດດຮ້ອນໆເລີຍ ທົ່ງນາ ແຫ້ງແລ້ງພີ່ນ້ອງເອີຍ. ໂອ້ ຄັກອີ່ຫຼີເຮືອນຫຼັງນີ້ພີ່ນ້ອງ ຢູ່ຜູ້ດຽວເລີຍ ແຄມຜາ ເຟືອງກໍເຕັມເນາະ ເຟືອງນີ້ກໍໄວ້ສຳລັບຊ່ວງຍາມຝົນທີ່ບໍ່ມີເຟືອງໃຫ້ງົວກິນເນາະ. ໂອ້ ສາວນ້ອຍໄປໂຮງຮຽນລະ. ໂອ້ ບໍ່ຮ້ອນບໍ່? ຍ່າງລັດທົ່ງໄປໂຮງຮຽນພີ່ນ້ອງເອີຍ. ຈົບ ມ.ຕົ້ນ ແລ້ວກໍໜ້າຈະໄປຮຽນຢູ່ບ່ອນອື່ນເນາະ ແຖວເຂດນອກພຸ້ນແຫຼະ ໜ້າຈະມີ ມ.ປາຍຢູ່ເນາະ. ມີໂຮງຮຽນໜຶ່ງແຖວແຄມທາງນະ ບໍ່ຈື່ວ່າບ້ານ ເປັນຂຶ້ນກັບບ້ານຫຍັງເນາະ ຂຶ້ນກັບບ້ານນາດູ່ບໍ່? ແຖວນີ້ກໍເຮືອນຈະຫ່າງໆເນາະ ເປັນເຂດນອກບ້ານແລ້ວມາທາງນີ້ ເປັນເຮືອນໄມ້ເຮືອນຫຍັງ. ນີ້ເລາະມາທາງນີ້ກໍຫຼັງເກົ່າເນາະນີ້. ບັນຍາກາດໃນຊົນນະບົດລາວເຮົາກໍປະມານນີ້ພີ່ນ້ອງ. ນີ້ ອັນນີ້ເປັນທາງອອກບ້ານສວນຄວາຍ ບັນຍາກາດທາງດິນແດງພີ່ນ້ອງເອີຍ. ໂອ້ ຮ້ອນອີ່ຫຼີ. ເອົາ ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະພີ່ນ້ອງ. ຖ້າມັກຄລິບນີ້ກໍຢ່າລືມກົດໄລ ກົດຕິດຕາມ ແລະ ກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຈາກບ່າວລອນເນາະພີ່ນ້ອງ. ເອົາ ພົບພໍ້ກັນໃໝ່ໃນຄລິບໜ້າພໍ່ແມ່ພີ່ນ້ອງ. ສຳລັບຄລິບນີ້ລາໄປກ່ອນ. ສະບາຍດີ.